ສະບາຍດີເອັຟຊີໜຸ່ມແຊມໝົດທຸກໆຄົນເນາະ. ຄລິບນີ້ໜຸ່ມແຊມໄດ້ມາງານສົບຫຼານພີ່ນ້ອງ, ຫຼານໜຸ່ມແຊມຖືກໄຟຟ້າຊັອດຕາຍ ແລ້ວໜຸ່ມແຊມໄດ້ມາງານສົບຫຼານ ມີພິທີງານສົບ. ມື້ນີ້ຈະໄດ້ໄປເຂົ້າປ່າຊ້າມື້ນີ້ ໄປສົ່ງສະການມື້ນີ້. ຫຼານຖືກໄຟຟ້າຊັອດມາແຕ່ວຽງຈັນ ແລ້ວມາຢູ່ບ້ານເກີດ ກໍມີຫຼາຍພີ່ຫຼາຍຄົນ ຫຼາຍພີ່ຫຼາຍນ້ອງມາເບິ່ງມາເຕົ້າມາໂຮມກັນເນາະພີ່ນ້ອງ. ຕອນນີ້ກຳລັງພວກທາງຫ້ອງການເພິ່ນເອົາ ມັນເປັນພະນັກງານ ເອົາຫ້ອງການເພິ່ນມາເຕົ້າມາໂຮມກັນ ເອົາບາງພວງມາລອກມາລາ ໃຫ້ເພິ່ນໄດ້ເບິ່ງ. ຫຼາຍຜູ້ຫຼາຍຄົນ ເອົາເຂົ້າໄປເບິ່ງມາພວງມາລາເນາະພີ່ນ້ອງ. ອັນນີ້ແມ່ນແຂກເພິ່ນທີ່ມາເບິ່ງ. ເອົາເຂົ້າໄປໃນເຮືອນກ່ອນພີ່ນ້ອງ ເບິ່ງພິທີເພິ່ນວາງພວງມາລາເນາະ. ອັນນີ້ແມ່ນຫຼານຊາຍລຸງແຊມເນາະ ເປັນລູກຜູ້ນ້ອງສາວ ແລ້ວກໍຖືກໄຟຟ້າຊັອດຕາຍ. ທີ່ນ້ອງເຂົາແກ່ມາເຕົ້າມາໂຮມ ຈັບມື້ນີ້ຈະໄດ້ເອົາໄປສົ່ງສະການມື້ນີ້ພີ່ນ້ອງ. ຍາດພີ່ນ້ອງຫຼາຍຜູ້ຫຼາຍຄົນມາເຕົ້າມາໂຮມກັນມື້ນີ້ ແລ້ວມື້ນີ້ຈະໄປສົ່ງສະການ. ມື້ນີ້ຫຼານຊາຍອາຍຸ 25 ປີ ຍັງບໍ່ໄດ້ເມຍເທື່ອ ກຳລັງອີແຕ່ງດອງ ກຳລັງອີແຕ່ງງານ ບໍ່ໄດ້ແຕ່ງເທື່ອ ຖືກໄຟຟ້າຊັອດກ່ອນ. ແຂກຍາດພີ່ນ້ອງໃກ້ນ້ອງໄກ ມາຮ່ວມບຸນກິນທານ. ຍາດພີ່ນ້ອງ ມື້ນີ້ຈະສົ່ງສະການມື້ນີ້. ຍາດພີ່ນ້ອງ ໂອ້ ຊິໂຕນຊາດເອີຍ ພີ່ນ້ອງເອີຍ. ຄົນກຳລັງສ້າງກຳລັງສາ ກຳລັງ ອາຍຸໄດ້ 25 ປີ ເພິ່ນເປັນພະນັກງານ ຍັງບໍ່ໄດ້ເມຍເທື່ອ ກໍວ່າຊິເອົາເມຍລະ ຍັງບໍ່ໄດ້ເອົາເທື່ອ. ແຂກພີ່ນ້ອງ ຍາດພີ່ນ້ອງກຳລັງມາເຕົ້າມາໂຮມ ກຳລັງຫຼັ່ງມາພີ່ນ້ອງ ກຳລັງຫຼັ່ງມາ ເພາະວ່າໄປສົ່ງສະການມື້ນີ້. ຫຼັງຈາກອອກຈາກນີ້ໄປສົ່ງສະການ ໜຸ່ມແຊມກໍຊິຖ່າຍໄປສົ່ງສະການທາງສາສະໜາເຮົາໃຫ້ເບິ່ງເນາະພີ່ນ້ອງ. ອັນນີ້ແມ່ນງານສົບຫຼານລຸງແຊມ ຫຼານແທ້ໆ ລູກນ້ອງສາວ ມາຖືກໄຟຟ້າຊັອດຢູ່ນະຄອນຫຼວງວຽງຈັນ ແລ້ວກໍມາບ້ານເກີດ ມາທຳບຸນກິນທານຢູ່ບ້ານເກີດ. ອັນນີ້ມັນຈະເຮັດຕາມຮີດຕາມຄອງເຮົາລະ ມີຂ້າງລົມງົວລົມຄວາຍ. ອັນນີ້ແມ່ນຝ່າຍອາຫານການກິນ. ນີ້ແມ່ນພວກຝ່າຍແມ່ຄົວ. ຈະເອົາຟັນຫຼວກຟັນຟືນໄປເຮັດໃສ່ກອງຟອນ ເອົາຟືນຕາມຮີດຄອງເກົ່າ ບໍ່ມີເມນ ບໍ່ມີຫຍັງເທື່ອພີ່ນ້ອງ ເອົາເຮັດກອງຟອນ ເຜົາກອງຟອນ. ເຄັກນີ້ ການລ້ອມງົວລ້ອມຄວາຍ ຂ້າເປັດຂົ້ວໄກ່ ຕາມຮີດຕາມຄອງພີ່ນ້ອງ ຂອງຫາພີ່ນ້ອງເອົາມາ ເຕົ້າມາໂຮມກັນ. ຫຼັງຈາກນີ້ກໍຈະໄດ້ອອກໄປສົ່ງສະການ ຕອນບ່າຍໆກໍສົ່ງສະການ. ນີ້ແມ່ນ ໂຕນີ້ແມ່ນເຮືອນທີ່ລຸງແຊມເກີດ ຢູ່ນີ້ໃຫຍ່ຢູ່ນີ້ເນາະພີ່ນ້ອງ ແມ່ນຢູ່ເຮືອນຫຼັກ ເຮືອນຫຼັງ ເຮືອນຫຼັກ ເຮືອນເຂົາຢູ່ນີ້ ແຕ່ເປັນນ້ອງສາວຢູ່ ແຕ່ລະລູກຊາຍເພິ່ນໄປຖືກໄຟຟ້າຊັອດຢູ່ວຽງຈັນ. ອັນນີ້ແມ່ນ ແມ່ນຫຍັງນີ້ນະ? ອັນນ່າ ຈົດລາຍຊື່ຜູ້ທີ່ມາໂຮມ. ໂອ້ ອັນນີ້ແມ່ນຊື່ຜູ້ມາໂຮມ ຜູ້ມາກິນທານນຳ. ເຈົ້າ. ອໍ ເພິ່ນຈະຜູ້ມາໄດ້ມາກິນທານ ຈະຈົດລາຍຊື່ໄວ້. ເອົາ ຕໍ່ໄປຈະໄດ້ ກໍເຮົາໄປສົ່ງສະການກັນເນາະພີ່ນ້ອງ ສົ່ງສະການກັນ ໃຫ້ເບິ່ງກັນຕໍ່ຕອນສົ່ງສະການ ລຸງແຊມຈະໃຫ້ເບິ່ງສົ່ງສະການ. ເອົາ ຄລິບນີ້ ລຸງແຊມກໍຂໍຈົບຄລິບສ່ຳນີ້ກ່ອນ ພໍ້ກັນຄລິບໃໝ່ ຄລິບໄປສົ່ງສະການເນາະ. ດຽວນີ້ກໍໃຫ້ເບິ່ງແຂກເບິ່ງຄົນ ເບິ່ງພີ່ເບິ່ງນ້ອງເຮົາກ່ອນ. ເອົາ ຄລິບນີ້ກໍຈົບຄລິບສ່ຳນີ້ກ່ອນ. ເອົາ ສະບາຍດີ.